ບາຍດີທຸກຄົນ ສະບາຍດີວັນສຸກ Happy Friday after Christmas Day ເນາະ. ມື້ນີ້ກໍໄດ້ທຸກຄົນ ມື້ນີ້ກໍພັກງານຄືເກົ່າແຫຼະ ແຕ່ວ່າຊິໄປເລາະຊັອບປິງທຸກຄົນເອີຍ. ພັກການຍາວເດ້ long weekend ທຸກຄົນກໍຊິເປີດຂອງຂວັນເບິດແລ້ວເນາະພີ່ນ້ອງເນາະ. ໃຜກໍໄດ້ຂອງຂວັນ ໂອ້ຍ ແຮັບປີ ແຮັບປີ ໄດ້ຂອງຂວັນຖືກໃຈເບິດທຸກຄົນບໍ່ເນາະ. ສຳລັບດານາກໍຖືກໃຈແຮງເນາະ ຂອງຂວັນຄຸນສາມີຊື້ໃຫ້ກໍ ໂອ້ ດີໃຈ ເພາະວ່າຫຍັງ ມີຄວາມໝາຍເດ້ທຸກຄົນ ມີຄວາມໝາຍດີເດ້ຂອງຂວັນ ມີຊື່ລູກໆ ແລ້ວກໍຄຸນສາມີຢູ່ໃນນີ້ເນາະ. ພິເສດ ພິເສດ ຂອງຂວັນປີນີ້ພິເສດແຮງ ມີຊື່ລູກໆ ລູກສາມຄົນ ແລ້ວກໍຄຸນສາມີຢູ່ໃນ ຕິດຕາມໄປທຸກຫົນທຸກແຫ່ງ ໄປທາງໃດກໍຢູ່ໃນໃຈດານານີ້ແຫຼະເນາະ. ຜົວກັບລູກກໍໄປທາງໃດກໍຢູ່ໃນໃຈສະເໝີວ່າຊັ້ນຊະ. ທຸກຄົນກໍຄືຊິໄດ້ຂອງຂວັນຖືກໃຈເບິດທຸກຜູ້ທຸກຄົນແລ້ວເນາະພີ່ນ້ອງເນາະ. Happy Friday ແລ້ວກໍ Merry Christmas ເນາະ. ຂໍໃຫ້ທຸກຄົນມີຄວາມສຸກ ຮັກແພງກັນຕະຫຼອດໄປເນາະພີ່ນ້ອງເນາະ. ແຕ່ຂອງຂວັນຫຍັງກໍບໍ່ທໍ່ຂອງຂວັນທີ່ວ່າຍິ່ງໃຫຍ່ທີ່ສຸດ ຂອງຂວັນທີ່ແທ້ຈິງກໍຄືຂອງຂວັນທີ່ມາຈາກອົງພະເຢຊູຄຣິດເຈົ້າເນາະທຸກຄົນເນາະ ທີ່ວ່າພະອົງຊົງລົງມາເກີດໃນໂລກມະນຸດ ເພື່ອມາໄຖ່ບາບ ໄຖ່ຄວາມຜິດບາບໃຫ້ພວກມະນຸດເຮົາທຸກຄົນເນາະ. ພະອົງຮັກໂລກ ຮັກມະນຸດເບິດທຸກຄົນເດີພີ່ນ້ອງເດີ. ພະເຈົ້າຮັກໂລກ ຮັກທຸກໆຄົນ ຮັກມະນຸດທຸກໆຄົນເນາະ. ເຖິງວ່າຜູ້ທີ່ບໍ່ເຊື່ອ ຜູ້ເຊື່ອ ຜູ້ບໍ່ເຊື່ອເພິ່ນກໍຍັງຮັກ ແຕ່ວ່າເພິ່ນກໍຍັງໃຫ້ໂອກາດ ໃຫ້ໂອກາດກັບໃຈເນາະທຸກຄົນເນາະ. ພະເຈົ້າຮັກມະນຸດທຸກຄົນເດີ ຢ່າລືມເດີທຸກຄົນເດີ. ຂອງຂວັນທີ່ແທ້ຈິງ ວັນຄຣິສມາດແມ່ນວັນປະສູດ ວັນເກີດຂອງພະເຢຊູຄຣິດເດີທຸກຄົນ. ຫຼາຍຄົນກໍຊິບໍ່ເຂົ້າໃຈ ຫຼາຍຄົນກໍຊິບໍ່ຮູ້ເນາະ. ສ່ວນຫຼາຍເພິ່ນກໍຊິບໍ່ເຂົ້າໃຈນະທຸກຄົນ. ແຕ່ວ່າພີ່ນ້ອງຄຣິສຕຽນເຮົາກໍຊິເຂົ້າໃຈເບິດແຫຼະເນາະທຸກຄົນເນາະ. ວັນຄຣິສມາດເປັນວັນປະສູດ ວັນເກີດຂອງພະເຢຊູຄຣິດເຈົ້າແມ່ນ ທີ່ວ່າເຮົາສະຫຼອງເປັນຂອງຂວັນທີ່ແທ້ຈິງເນາະ. ຂອງຂວັນທີ່ແທ້ຈິງຄືຄວາມຮັກອັນຍິ່ງໃຫຍ່ທີ່ພະເຈົ້າສົ່ງພະບຸດອົງດຽວຂອງເພິ່ນມາເກີດເປັນມະນຸດ ເພື່ອມາຕາຍແທນຄວາມຜິດບາບ ສິ້ນພະຊົນແທນຄວາມຜິດບາບຂອງມະນຸດທົ່ວທັງໂລກເນາະທຸກຄົນເນາະ. ຜູ້ໃດທີ່ວາງໃຈເຊື່ອຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ.